ດິນແດນແຫ່ງປ່າຝົນ ແລະ ພູເຂົາ. ເມື່ອກ່ອນນານມາແລ້ວ, ດິນແດນແຖບໃຕ້ຂອງປະເທດລາວເຄີຍເປັນປ່າດົງດິບທີ່ອຸດົມສົມບູນ, ເຕັມໄປດ້ວຍເຂົາພູ ແລະ ນ້ຳຕົກ. ສັດປ່ານານາຊະນິດອາໄສຢູ່ຢ່າງມີຄວາມສຸກ. ຊາວເຜົ່າລາວ ແລະ ເຜົ່າອາລາກ ຢ່າງກະຕຸວົງ, ຕະອອຍ, ລາວເທິງ ໄດ້ອາໄສຢູ່ພື້ນທີ່ນີ້ມາດົນນານ. ປູ່ພໍ່ຂອງພວກເຂົາເຊື່ອວ່າທຸກຢ່າງໃນປ່າມີວິນຍານປົກປ້ອງ. ຕຳນານເຊກອງ. ຕາມຕຳນານກ່າວວ່າ ໃນຄັ້ງໜຶ່ງ ມີນ້ຳເຊສາຍໃຫຍ່ໄຫຼຜ່ານຫຼາຍຫົວເຂົາ. ຜູ້ຄົນເອີ້ນມັນວ່າເຊກອງ ເພາະນ້ຳເຊນີ້ເປັນເສັ້ນເລືອດຂອງດິນແດນ. ຄຳວ່າເຊ ແປວ່ານ້ຳ ແລະ ກອງ ແປວ່າແມ່ນທີ່ຮວບຮວມຂອງຊີວິດ. ຈຶ່ງເຊື່ອກັນວ່າ ຜູ້ໃດທີ່ດື່ມນ້ຳເຊກອງຈະໄດ້ຮັບພອນໃຫ້ມີກຳລັງ ແລະ ສຸຂະພາບດີ. ໃນປີ 1984 ລັດຖະບານລາວໄດ້ຈັດຕັ້ງແຂວງເຊກອງຂຶ້ນໃໝ່ ດ້ວຍການຮວມເຂດພື້ນທີ່ບາງສ່ວນຈາກອັດຕະປື ແລະ ສາລະວັນ. ເປັນແຂວງທີ່ໜຸ່ມທີ່ສຸດໃນລາວ, ແຕ່ເຕັມໄປດ້ວຍທຳມະຊາດທີ່ງົດງາມ, ພູຜາ, ນ້ຳຕົກ, ນ້ຳພຸ ແລະ ປ່າໄມ້ດົງດິບທີ່ບໍ່ເຄີຍຖືກທຳລາຍ. ທຸກເຜົ່າໃນເຊກອງດຳລົງຊີວິດດ້ວຍການເກັບຫາຫຍ້າ, ປູກເຂົ້າ ແລະ ຮັກສາປ່າ. ໃນວັນງານປະເພນີ, ທຸກເຜົ່າຈະມາຮ່ວມກັນຟ້ອນລຳ, ຕີກອງ, ເຮັດພິທີຂໍຝົນ ແລະ ຂອບໃຈວິນຍານປ່າ. ເຊກອງມີສະຖານທີ່ທ່ອງທ່ຽວມາກມາຍ ເຊັ່ນ ນ້ຳຕົກເຕຍເລະ, ພູຜາທອງ, ນ້ຳຕົກຄອງໃຫຍ່. ແຕ່ຫົວໃຈຂອງເຊກອງຄືຜູ້ຄົນທີ່ມີນ້ຳໃຈດີ ແລະ ຮັກສາວັດທະນະທຳໄວ້ເຊັ່ນເກົ່າ.